ສະບາຍດີທຸກຄົນ, ມື້ນີ້ເຮົາກະຊິພາມາແກ້ BCO1 ຖືກລັອກ, ບໍ່ສາມາດໂອນເງິນໄດ້ ແລະ ບໍ່ສາມາດເຂົ້າໄປໄດ້. ໂຕນີ້ກະຈະເປັນປະສົບການຂອງແອດເອງເນາະ. ແອດກະບໍ່ຮູ້ວ່າເປັນຍ້ອນຫຍັງ ເພາະວ່າ BCO1 ກະໃຊ້ໄດ້ປົກກະຕິ, ໂອນເງິນອີ່ຫຍັງກະປົກກະຕິ, ແຕ່ພໍມາເຂົ້າອີກເທື່ອໜຶ່ງ ບັນຊີຖືກປິດ. ສິ່ງທີ່ແອດແກ້ໄຂສະຖານະການຕອນນັ້ນກໍຄື ແຊັດເຂົ້າຖາມພະນັກງານຢູ່ໃນ BCO1 ຫຼືວ່າໃນແອັບ BCO1. ຕອນນັ້ນແອດກໍໃຈຮ້ອນໃຈຫາຍຄືກັນເນາະ, ນຶກວ່າບັນຊີຖືກປິດ ຫຼືວ່າບັນຊີຖືກແຮັກ, ແລ້ວແອດກໍສົ່ງຖາມວ່າ ສະບາຍດີ ບັນຊີທີ່ໃຊ້ຢູ່ຄືຖືກປິດ, ແລ້ວແອດກໍແຄປໜ້າຈໍໃຫ້ທາງພະນັກງານເພິ່ນເບິ່ງ. ແລ້ວທາງພະນັກງານເພິ່ນກໍຕອບວ່າ ສະບາຍດີ ລົບກວນເຂົ້າໄປປອງ ຫຼືວ່າເຂົ້າໄປຫາພະນັກງານຢູ່ທີ່ທະນາຄານໃກ້ຂອງບ້ານເຮົາ ຫຼືວ່າໃກ້ບ່ອນທີ່ເຮົາຢູ່. ໃນນັ້ນເພິ່ນຈະບອກວ່າໃຫ້ຖືພາສປອດ ຫຼືວ່າສຳມະໂນຄົວ ເພື່ອຢັ້ງຢືນ. ຕໍ່ມາແອດກະບໍ່ລໍຊ້າເລີຍ, ຖືສຳມະໂນຄົວ ແລະ ບັດປະຈຳຕົວເຂົ້າມາຫາພະນັກງານເພິ່ນ ແລ້ວກໍສອບຖາມເພິ່ນວ່າ ບັນຊີທີ່ຖືກປິດນັ້ນເກີດເຫດຍ້ອນຫຍັງ? ເພິ່ນເລີຍບອກວ່າບັນຊີທີ່ຖືກປິດນັ້ນ ສາເຫດຍ້ອນວ່າບັດຂອງເຮົານັ້ນມັນເກົ່າແລ້ວ, ທາງທະນາຄານເພິ່ນໃຫ້ປ່ຽນເປັນບັດໃໝ່ ເພາະວ່າບັດທີ່ແອດໃຊ້ນັ້ນກໍໃຊ້ມາຕັ້ງແຕ່ດົນແລ້ວ, ຜ່ານມາປະມານ 5-6 ປີແລ້ວ. ແອດກໍເລີຍ ອໍ ນຶກວ່າບັນຊີຖືກແຮັກ. ຕໍ່ມາທາງພະນັກງານເພິ່ນກໍໃຫ້ຂຽນຊື່ ແລະ ເບີໂທ ແລະ ກະມີລາຍເຊັນ ເພື່ອຢືນຢັນໃນການອອກບັດໃໝ່ໃຫ້ເຮົາ. ເພາະວ່າບັດເກົ່າຂອງເຮົາໂຕນັ້ນແມ່ນຖືກໄດ້ປິດໃຊ້ງານຮຽບຮ້ອຍແລ້ວເນາະ, ບໍ່ສາມາດເຂົ້າໄດ້. ການທີ່ເກີດແບບນີ້ຂຶ້ນ ເຮົາຈະບໍ່ສາມາດແກ້ໄຂດ້ວຍຕົວເອງໄດ້, ຕ້ອງເຂົ້າໄປທະນາຄານເທົ່ານັ້ນ. ແລ້ວກໍຈະມີເຈ້ຍອີກໃບໜຶ່ງທີ່ຢືນຢັນວ່າເຮົາຕ້ອງອອກບັດໃໝ່ ແລະ ເຮົາກໍຕ້ອງເຊັນ. ເມື່ອເຮົາເຊັນຮັບຮຽບຮ້ອຍແລ້ວ, ພະນັກງານເພິ່ນກໍຈະມີໃບຍື່ນອອກບັດໃໝ່, ເຊິ່ງໃຊ້ເວລາປະມານ 2 ອາທິດເພື່ອອອກບັດໃໝ່. ແລ້ວທາງພະນັກງານເພິ່ນກໍແກ້ໄຂ BCO1 ໃຫ້ເຮົາ ຈາກທີ່ເຂົ້າບໍ່ໄດ້ ແລ້ວອອກເປັນບັດໃໝ່ ກໍສາມາດເຂົ້າໄດ້ແລ້ວຕອນນີ້. ທີ່ເວົ້າມານີ້ກໍເປັນປະສົບການຂອງແອດເນາະ ທີ່ບັນຊີຖືກປິດໂດຍບໍ່ຮູ້ສາເຫດ, ສາເຫດຍ້ອນວ່າບັດຂອງເຮົາມັນເກົ່າແລ້ວ ແລະ ຕ້ອງໄດ້ປ່ຽນເປັນບັດໃໝ່.